ອັນນີ້ແມ່ນຊີ້ນແຫ້ງເນາະ ຊີ້ນໝູປ່າ. ພັດທະນາໃຫ້ເລື່ອນຊັ້ນເລື່ອນຕຳແໜ່ງໃຫ້ໄວໆ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ແລ້ວກໍສະບາຍດີຕອນເຊົ້າອີກດ້ວຍ. ແລ້ວສຳລັບວັນນີ້ນີ້ເປັນວັນທີ່ເຮົາຈະພັກຜ່ອນເນາະ ພັກຜ່ອນຢູ່ບ້ານຢູ່ເຮືອນນີ້ແຫຼະ ບໍ່ໄດ້ໄປກ່ຽວເຂົ້າ. ແລ້ວວັນນີ້ນີ້ແມ່ນເຮົາຊິຈັດສົ່ງນ້ອງຊາຍເນາະ ບ່າວເຍດ ເພິ່ນກັບໄປປະຈຳການເນາະ ຕາມທີ່ເຄີຍເພິ່ນຢູ່ຫັ້ນແຫຼະເນາະ ໄປປ້ອງກັນຊາດເນາະ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມໃນຄລິບນີ້ເນາະ. ຕາມວາມ. ອັນນີ້ແຈ່ວກົບ ຫຼືວ່າປົ່ນກົບ ຊີ້ນຟານທີ່ພີ່ນ້ອງແບ່ງມາໃຫ້. ຕອນນີ້ພວກເຮົາກໍມາຮ່ວມກິນເຂົ້າເຊົ້າ ກ່ອນທີ່ເຮົາຈັດສົ່ງນ້ອງຊາຍກັບໄປບ່ອນທີ່ເພິ່ນປະຈຳການ. ເອົາ ມາ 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 ມາກິນເຂົ້າເຊົ້າກ່ອນ ກິນ. ສ່ວນຫຼາຍເຮົາກິນເຂົ້າເຊົ້ານີ້ ເຮົາບໍ່ຄ່ອຍໄດ້ຖ່າຍຄລິບ ແຕ່ວ່າຕອນເຊົ້າມື້ນີ້ນີ້ເຮົາຖ່າຍ ວ່າເຮົາຊິຈັດສົ່ງນ້ອງຊາຍ. ເງິນນະ ແລ້ວໃຫ້ໃບນິດໜ້ອຍ ຕ້ອງຈັບເພິ່ນກ່ອນເດີ. ຈະດູເຂົາເນີ້ຍ ມັກເປັນຫຼອດສະໄໝໜຶ່ງ. ໂອ້ຍ ບັງຈະກ້າວປຸກ ຈະກ້າວປານ ຄືແຕ່ກາກອຍເລີຍ. ຂອງກິນທີ່ແມ່ຫໍ່ໃສ່ຖົງຢາງນີ້ແມ່ນໃຫ້ນ້ອງຊາຍເພິ່ນເອົາໄປກິນຕາມທາງ. ຊີ້ນໄກ່ ອັນນີ້ເຂົ້າອີກ ຫໍ່ໃສ່ຖົງຢາງຄືກັນ. ສ່ວນອັນນີ້ແມ່ນແຈ່ວ ແຈ່ວໝາກຖົ່ວດິນ ແມ່ຕຳໄວ້ມື້ວານນີ້. ແລ້ວກະ ອັນນີ້ແມ່ນຊີ້ນແຫ້ງເນາະ ຊີ້ນໝູປ່າທີ່ເຮົາຊື້ຕອນນັ້ນ ສອງມັດເນາະ ມັດ ອັນນີ້ນີ້ແມ່ນໃຫ້ພີ່ນ້ອງທີ່ນ້ອງຊາຍໄປພັກເນາະ ສ່ວນອີກມັດອັນນີ້ແມ່ນໃຫ້ນ້ອງຊາຍເອົາໄປກິນ ເພາະວ່ານ້ອງຊາຍກະພັກຢູ່ຫໍພັກນີ້ແຫຼະ ຫໍພັກທະຫານ ສ່ວນຫຼາຍກະອຶດເລື່ອງອາຫານການກິນ ເຂົາລ້ຽງຢູ່ ແຕ່ວ່າກິນແບບວ່າມັນບໍ່ຄ່ອຍອີ່ມຫັ້ນນະ ເພິ່ນວ່າບໍ່ມີເລື່ອງອາຫານການກິນ ອາຫານມີໜ້ອຍ. ຫາຖົງຢາງມາຍັດໃສ່ອີກ ຍັດໃສ່ກະເປົາເຄື່ອງຂອງ. ແມ່ເອົາເງິນໃຫ້ນ້ອງຊາຍ ບ່າວເຍດ 500,000 ກີບ. ເຄື່ອງຂອງທີ່ບ່າວເຍດເພິ່ນຊິກຽມ ກໍເຮົາຈັດຮຽບຮ້ອຍ ແມ່ຈັດໄວ້ໃນກະຖົງ ແຕ່ຂ້ອຍຊິເອົາເງິນໃຫ້ເພິ່ນເນາະ ຈຳນວນເງິນໃນນີ້ກໍແມ່ນ 500,000 ກີບ. ເພິ່ນກໍເປັນພະນັກງານຜູ້ໜຶ່ງ ແຕ່ວ່າເງິນເດືອນຫັ້ນນ້ອຍ ເດືອນໜຶ່ງລ້ານໜຶ່ງ ບໍ່ພໍກິນບໍ່ພໍໃຊ້ດອກ. ທະຫານທີ່ເຂົ້າທຳອິດຫັ້ນເງິນເດືອນນ້ອຍ ລ້ານໜຶ່ງກໍສ່ຳຊື້ແຟັບຊື້ສະບູຫັ້ນແຫຼະ ຫຼືວ່າຊື້ສິ່ງທີ່ເຮົາຢາກໄດ້ກໍຄືບັດເຕີມໃສ່ໂທລະສັບທີ່ເຮົາຫຼິ້ນທຸກວັນ ເຕີມເນັດກໍເບິດໄປແລ້ວ ເຮົາກໍບໍ່ມີເງິນ ເຮົາໃຫ້ແຕ່ 500,000 ໃຫ້ເພິ່ນ ພໍໄດ້ເພິ່ນເອົາໄປຊື້ແນວກິນ ຫຼືວ່າຊື້ນ້ຳມັນນ້ຳມູກໄປຕາມທາງ ເພາະວ່າທາງທີ່ເຮົາອອກຈາກບ້ານເຮົາໄປຫາຈຸດທີ່ເພິ່ນປະຈຳການກໍໄກພໍສົມຄວນ. ເອົາ ມອບໃຫ້ 500,000 ກີບ ຈະໄດ້ກະໄປຢູ່ພຸ້ນກະຢູ່ໃຫ້ດີໆ ຕັ້ງໃຈເຮັດວຽກເຮັດງານແນວໃດ ທາງກົມກອງເຂົາສັ່ງໃຫ້ເຮັດກະເຮັດ ປະຕິບັດຕາມກົດລະບຽບຂອງກັນຊາດ ເພາະວ່າເພິ່ນຢູ່ໃນນີ້ກໍຕ້ອງຮັກສາຄວາມສະຫງົບ ຫຼືວ່າຮັກສາພໍ່ແມ່ປະຊາຊົນເນາະ ເລີ່ມແລກຂອງທະຫານກໍຄືແບບນັ້ນ ປົກປ້ອງແຜ່ນດິນຂອງປະເທດລາວເຮົາ. ຈະໄດ້ກໍຂໍໃຫ້ສູ້ໆ ພັດທະນາໃຫ້ເລື່ອນຊັ້ນເລື່ອນຕຳແໜ່ງໃຫ້ໄວໆ. ກໍມີແຕ່ແນວນັ້ນແຫຼະ ຢາກສົ່ງກຳລັງອົກກຳລັງໃຈໃຫ້ບ່າວເຍດໄປເປັນທະຫານ. ອັນນີ້ກໍໄດ້ 2 ປີກວ່າ ຫຼືວ່າ 3 ປີ ຈັກປີ? 3 ປີແລ້ວ 3 ປີ. ທຳອິດຫັ້ນເຂົາວ່າໄປເປັນພັນທະນີ້ 3 ປີ 6 ເດືອນ ແຕ່ວ່າຈົບພັນທະນີ້ ຖ້າວ່າໃຜຢາກສະໝັກເປັນອາຊີບກໍມີການປະກອບປະຫວັດອີກ ປະກອບປະຫວັດແລ້ວກໍເຂົ້າເປັນທະຫານອາຊີບເລີຍ. ເອົາ ສຳລັບວັນນີ້ກໍມີແຕ່ແນວນີ້ແຫຼະ ຈັ່ງໃດກໍສູ້ໆ ຕັ້ງອົກຕັ້ງໃຈ. ບ່າວເຍດກໍຊິເລີ່ມອອກແລ້ວ. ຄ່ອຍໄປຄ່ອຍມາ ລະມັດລະວັງ ເສັ້ນທາງຂີ້ລ້າຍ. ຮອດໃນເມືອງກໍຄ່ອຍເບິ່ງລົດລາງ. ສຳລັບວັນນີ້ນີ້ ເຮົາຍັງຢູ່ເຮືອນ ຊິເອົາເຄື່ອງອອກແຮງງານມາຊັກກ່ອນ ເພາະວ່າເຮົາໃຊ້ກະໄດ້ອາທິດໜຶ່ງແລ້ວ ເອົາໄປຊັກກ່ອນ. ອັນນີ້ເຄື່ອງເຮົາໃຊ້ຢູ່ເຮືອນ ແຕ່ວ່າມັນເປື້ອນ ເຮົາກະເອົາໄປຊັກເລີຍຊະ. ສ່ວນໂຕນີ້ນີ້ເຮົາຈະບໍ່ຊັກ ໂຕນີ້ປະໄວ້. ເອົາຕີນຢຽບໂລດລະ ຊັກດ້ວຍມືດ້ວຍຕີນ. ໄປລ້າງໃໝ່ອີກ ມັນຕົກ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ທຸກໆຄົນທີ່ຄອຍຮັບຊົມຄລິບຂອງເຮົາ ແລ້ວກະຢາກອວຍພອນໃຫ້ FC ທຸກໆຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການ. ຈັ່ງໃດກະຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆອີກຄັ້ງ. ບາຍບາຍ ພໍ້ກັນໃນຄລິບຕໍ່ໄປ.